ສະບາຍດີທຸກຄົນ ມາພົບກັບຊ່ອງປຸ້ຍຊັນເດອີກແລ້ວ. ມື້ນີ້ເຮົາຊິພາໄປເບິ່ງແຫ່ນາງສັງຂານທີ່ນະຄອນໄກສອນເດີ ແຂວງສະຫວັນນະເຂດເຮົານີ້ເອງ. ເດ້ ຕອນນີ້ເພິ່ນກຳລັງເລີ່ມແຫ່. ເພິ່ນແຫ່ໄປກ່ອນນັ້ນແມ່ນເພິ່ນແຫ່ພະອົງແສນເນາະ ແລ້ວກະມີພວກສາມະເນນຈົວ ເພິ່ນຍ່າງແຫ່ຕາມຫຼັງແບບນີ້. ຈົວນ້ອຍຖືວ່າຫຼາຍແຮງ ມີແຕ່ອົງແບບເປັນຕາແພງ. ຈົວນ້ອຍໆໜຶ່ງກໍມີ. ໂຕນີ້ເປັນຂະບວນຂອງຈົວເນາະ ແລ້ວກະພວກປະຊາຊົນກະເອົານ້ຳເອົາຫຍັງມາເລາະແຈກຢູ່ແຄມທາງ ແລ້ວກະເອົາຖັງນ້ຳມາໄວ້ເດ້ ໃຫ້ເພິ່ນຫົດແບບນີ້. ມ່ວນເພິ່ນແຫຼະເນາະ ມີແຕ່ເດັກນ້ອຍ ຈົວນ້ອຍຊ້ຳ. ສ່ວນຂະບວນນາງສັງຂານຊິມາທາງຫຼັງເດ້. ທຳອິດໃກ້ຮອດອັນນາງສັງຂານແລ້ວ. ໂຕທຳອິດນີ້ແມ່ນມີຜູ້ຖືປ້າຍເນາະ ແລ້ວກະພວກເຈົ້າເມືອງ ພວກສະຫະພັນ ເພິ່ນຊິອຸ້ມຂັນໝາກເບັງຍ່າງແບບນີ້. ປີນີ້ກໍຖືວ່າຄຶກຄື້ນແຮງ ເພາະວ່າຄົນມາແຫ່ຫຼາຍໆ ເຕັມທາງເລີຍ. ມີທັງຂະບວນຟ້ອນເສື້ອສີສົ້ມ ສີເຫຼືອງ ທາງຫຼັງພຸ້ນແຫຼະ. ດຽວຈັກໜ້ອຍເພິ່ນຍ່າງມາຮອດແລ້ວ ເຮົາຊິໄດ້ເຫັນ. ເດ້ ຕອນນີ້ຂະບວນນາງສັງຂານກໍມາຮອດແລ້ວເດ້. ເຊິ່ງຜູ້ຊະນະເລີດ ຫຼືວ່າຜູ້ເປັນນາງສັງຂານ ກໍຄືຜູ້ທີ່ນອນຫຼັງເສືອທາງເທິງຫັ້ນເນາະ ແລ້ວກໍມີນາງກິນນາລີຢູ່ທາງລຸ່ມສາມຄົນ ຂ້າງນັ້ນກໍສາມເນາະ ລວມເປັນຫົກຄົນ ເຈັດທັງຜູ້ນັ່ງທາງເທິງ. ນີ້ແມ່ນຂະບວນພວກແມ່ບ້ານເນາະ ຖືວ່າຫຼາຍແຮງ ເຕັມທາງເສັ້ນນີ້ເລີຍ ຄຶກຄື້ນແຮງປີນີ້. ຫາດແບມບູ ມາພີ້ ມາພີ້ ຄົນສວຍ ມາຢືນພີ້. ຄົນງາມ ໜາວ ໜາວ. ຕາມແຄມທາງຄົນມາຢືນລັດຖ້າຖ່າຍຮູບຫຼາຍອີ່ຫຼີ ທັງຖ້າຖ່າຍຮູບ ແລ້ວກະຖ້າຫົດນ້ຳ ແບບຊຸ່ມເຢັນເລີຍແຫຼະ. ສ່ວນທາງເທິງນີ້ຈະເປັນອຸໂມງນ້ຳ ອຸໂມງນ້ຳມົນເນາະ ເພິ່ນຊິສີດນ້ຳລົງມາແບບນີ້ ເຮົາກໍຈະໄດ້ເຢັນຕາມໆກັນໄປເລີຍ. ນີ້ ເຢັນມາກ ອາກາດແຮງຮ້ອນຢູ່ຊ້ຳ. ຕິດຢູ່ໃສນໍບາດນີ້? ຕອນນີ້ຂະບວນກໍຊິໄດ້ມຸ່ງໜ້າໄປວັດໃຫຍ່ໄຊຍະພູມເນາະ ເພາະວ່າເພິ່ນເຄື່ອນໂຕອອກມາຈາກຫ້ອງການປົກຄອງນະຄອນໄກສອນ. ໄລຍະທາງກໍຊິຢູ່ປະມານ 2-3 ຫຼັກ ໄກເຕີບຢູ່ເດ້. ແຕ່ກໍເພິ່ນແຫ່ຍ່າງຫຼາຍຄົນ ມັນກໍມ່ວນເນາະ ຟ້ອນໄປນຳແບບນີ້ເດ້. ແລ້ວກະຜ່ານວັດຫວຽດ ແລ້ວກະມີພວກອັນຄຸນແມ່ອອກມາລັດຫົດແບບນີ້ ຊຸ່ມເຢັນກັນເລີຍ. ຕອນນີ້ຂະບວນແຫ່ກໍເດີນທາງມາຮອດທາງເຂົ້າວັດໃຫຍ່ແລ້ວ. ຄົນຖືວ່າຫຼາຍແຮງ ເຕັມຫົນທາງເລີຍ. ກະມີທັງຕຳຫຼວດ ທະຫານ ເພິ່ນຍາມທາງຂ້າງ ເພາະວ່າມີພວກຜູ້ໃຫຍ່ແຫ່ນຳ. ເພິ່ນຈະຄ່ອຍໆເຄື່ອນເຂົ້າໄປເນາະ ເພາະວ່າຢ້ານຈ້ອງນາງສັງຂານເກາະສາຍໄຟ ກະຊິມີຜູ້ລະວັງຕາມຫຼັງນຳເດ້. ພວກຟ້ອນທາງຫຼັງກະຊິຟ້ອນຖ້າ ມີແຕ່ພວກແບບງາມໆ ແຕ່ງໂຕງາມໆ ມາຟ້ອນຕາມຫຼັງ. ຂະບວນຟ້ອນເຂົາເຈົ້າຈະມີສອງກຸ່ມເດ້ ກຸ່ມເສື້ອສີຟ້າ ແລະກະເສື້ອສີແດງ. ອັນພວກແມ່ບ້ານເສື້ອສີແດງນີ້ເຮົາຊິເຫັນຕະຫຼອດ ຖ້າມີງານສຳຄັນ ແລະກຸ່ມກ່ອນເຂົາເຈົ້າຈະມາຈັດຟ້ອນ ຖືວ່າຫຼາຍ ເກືອບທຸກບ້ານເລີຍແຫຼະ. ຕອນນີ້ນາງສັງຂານກໍໄດ້ລົງແຕ່ລົດແລ້ວເດ້ ມາຢືນລຽນແຖວກັນເນາະ ເພາະວ່າເພິ່ນຊິໄດ້ຍ່າງຂຶ້ນໂບດ ຫຼືວ່າສາລາ ຂຶ້ນໄປຟັງເທດ ແລະກະຟັງປະຫວັດຂອງນາງສັງຂານ ຢູ່ເທິງສາລາພຸ້ນແຫຼະເນາະ. ເດ້ ເພິ່ນຕຽມລຽນແຖວກັນ ມີແຕ່ຜູ້ງາມໆ. ນາງສັງຂານທັງໝົດຈະມີເຈັດຄົນ. ຜູ້ທາງໜ້ານີ້ເປັນຜູ້ ຄືຊິເອີ້ນວ່ານາງສັງຂານ ແລະກະຜູ້ທາງຫຼັງອີກຫົກຄົນແມ່ນນາງກິນນາລີບໍ ຫຼືປະມານນີ້ແຫຼະ ໜ້າຊິເປັນນາງກິນນາລີ. ກະມີແຕ່ຜູ້ເປັນຕາແພງເນາະ ອາຍຸ 18 19. ເດ ຕອນນີ້ເພິ່ນກະຊິແຫ່ຂຶ້ນວັດ ຂຶ້ນທາງກຸຕິພຸ້ນ ເຊິ່ງເຮົາຈະບໍ່ໄດ້ຂຶ້ນໄປຖ່າຍ. ເດ ຄົນຫຼາຍແຮງ ໃຜກະມາຖ່າຍຮູບກັບລູກຫຼານ. ສະນັ້ນຫຼັງຈາກນີ້ເຮົາກໍບໍ່ໄດ້ຖ່າຍນາງສັງຂານແລ້ວເນາະ ເພາະວ່າເພິ່ນຂຶ້ນທາງກຸຕິແລ້ວ. ທາງບ່ອນນີ້ແມ່ນເພິ່ນເອົາພະລົງມາໃຫ້ຄົນມາຫົດມາສົງ. ເດ ພະເພິ່ນຊິເອົາລົງມາທາງລຸ່ມໝົດ ເພາະວ່າມັນເປັນມື້ສົງການ ແລ້ວກະໃຜກໍເຂົ້າມາຫົດສົງ. ສ່ວນນາງສັງຂານແມ່ນຂຶ້ນໄປຫຼັງນີ້ເນາະ ເພິ່ນຂຶ້ນໄປທາງໃນພຸ້ນ ເຊິ່ງເຮົາຈະບໍ່ໄດ້ເຂົ້າໄປຖ່າຍ ເພາະວ່າແສງມັນຢາກມືດແດ່. ສະນັ້ນປຸ້ຍຈະຂໍຈົບພຽງເທົ່ານີ້ເດີ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ. ຝາກຕິດຕາມປຸ້ຍໃນ EP ໜ້າເດີ. ກົດຕິດຕາມປຸ້ຍແດ່. ບາຍບາຍ. ທີ່ໄດ້ໃຫ້ຄວາມໝາຍຄວາມສຳຄັນໃນງານບຸນສົງການປີໃໝ່ລາວ ໃນພິທີການຕ້ອນຮັບ ການນຳ